ສະບາຍດີ ແລະກໍສະຫວັດດີໝົດທຸກຜູ້ທຸກຄົນ. ຄລິບນີ້ສາວນ້ອຍຈະພາທຸກຄົນມາຊົມວິວທຳມະຊາດ ຢູ່ບ້ານນາຊູ ເມືອງໂພນໂຮງ ແຂວງວຽງຈັນ. ສາວນ້ອຍມາງານຂາວດຳເນາະ ມາສົ່ງຍາດຂຶ້ນສະຫວັນຊັ້ນຟ້າ. ເພິ່ນຈາກໄປໂດຍບໍ່ລ່ຳລາ ດ້ວຍອຸບັດຕິເຫດທາງລົດຍົນ. ດ້ວຍອຸບັດຕິເຫດທາງຖະໜົນເນາະທຸກຄົນ. ຄລິບນີ້ສາວນ້ອຍກໍເລີຍຖ່າຍເອົາບັນຍາກາດຕອນຊິໄປສົ່ງເພິ່ນຂຶ້ນສະຫວັນຊັ້ນຟ້າ. ຂອບຄຸນທຸກກຳລັງໃຈທີ່ແວະວຽນເຂົ້າມາເດີ້ ຂອບຄຸນມາກໆ. ຢູ່ທົ່ງໄຮ່ທົ່ງນາ ໃກ້ໆກັບປ່າຊ້າເນາະ ທີ່ວ່າໄປສົ່ງເພິ່ນຂຶ້ນສະຫວັນ. ຕົງເຫັນວິວເນີນໆ ສີຟ້າຂຸ່ນໆ ຈະເປັນພູເຂົາຄວາຍເດີ້ທຸກຄົນ. ກະມີຍາດຕິພີ່ນ້ອງກະໄດ້ມາຮ່ວມງານນຳເນາະ. ເປັນຍາດໆໝູ່ເພື່ອນກັນລະ ໄດ້ມາສົ່ງເພິ່ນຂຶ້ນສະຫວັນ. ທົ່ງໄຮ່ທົ່ງນາກໍຢູ່ໃກ້ໆກັບປ່າຊ້າເນາະທຸກຄົນ. ກາງເວັນນີ້ກໍບໍ່ເທົ່າໃດດອກ ແຕ່ວ່າກາງຄືນນີ້ຕິ. ບ້ານຄົນຖັດໄປອີກກໍມີ ຫາກບໍ່ຫຼາຍຫຼັງປານໃດ. ກໍໜ້າຈະປຸກບ້ານຢູ່ທົ່ງໄຮ່ທົ່ງນານັ້ນລະ. ຫົນທາງເຂົ້າບ້ານແບບຫ່າງໄກແດ່ ທົ່ງໄຮ່ທົ່ງນາກໍຈະເປັນປະມານນີ້ແຫຼະທຸກຄົນ. ໝູ່ເພື່ອນຍາດຕິພີ່ນ້ອງກໍໄດ້ມາສົ່ງເພິ່ນຂຶ້ນສະຫວັນຊັ້ນຟ້າ. ເພິ່ນຈາກໄປດ້ວຍອຸບັດຕິເຫດທາງລົດເນາະທຸກຄົນ. ທຳພິທີເສັດແລ້ວເຮົາກໍໄດ້ກັບ. ເຮົາບໍ່ໄດ້ອັດຄລິບຕອນເຮັດພິທີໃຫ້ເບິ່ງເນາະ ເອົາ າກໍຖ່າຍແຕ່ບັນຍາກາດຊື່ໆ ແລ້ວກໍຫົນທາງເນາະ ທີ່ວ່າເຂົ້າໄປ. ເມື່ອກີ້ເຮົາຈະຖ່າຍຝັ່ງຂວາມື ຝັ່ງຊ້າຍມື ວິວຝັ່ງຊ້າຍມືທຸກຄົນ. ບັດນີ້ເຮົາຖ່າຍບັນຍາກາດຖະໜົນເນາະທຸກຄົນ ກໍຈະປະມານນີ້ແຫຼະ ຖືວ່າດີທີ່ສຸດແລ້ວໄດ໋ນີ້ນະ. ເບິ່ງແລ້ວເຮົາກະ ທຳມະຊາດມັນກະໜ້າຢູ່ເນາະ ຢູ່ເນາະ ແຕ່ວ່າເຮົາແນມເບິ່ງແລ້ວເນາະ ເຮົາບໍ່ເຄີຍຢູ່ ເຮົາກໍວ່າເປັນຕາຢ້ານເນາະ ທຸກຄົນວ່າບໍ່? ຄັນຜູ້ເຄີຍຢູ່ເນາະ ຜູ້ເພິ່ນເຄີຍຢູ່ ເກີດມາແຕ່ນ້ອຍນີ້ນະ ເກີດຢູ່ຕົງນີ້ມາແຕ່ນ້ອຍ ກະເປັນທຳມະດາປົກກະຕິເນາະ ແຕ່ເຮົາເອງເຮົາກໍວ່າຢ້ານ. ແຕ່ວ່າມັນກໍບໍ່ໄດ້ເປັນຕາຢ້ານຢ່າງທີ່ຄິດດອກທຸກຄົນ. ບ້ານຄົນກໍຫ່າງໆກັນ ພໍເຂົ້າໄປໃນໝູ່ບ້ານນີ້ກໍມີບ້ານຄົນຖີ່ໆເນາະ. ຕົງນີ້ຈະເປັນວັດກາງໝູ່ບ້ານອີກເດີ້. ໂຊກດີແດ່ເນາະ ເພິ່ນປູຄອນກຣີດເນາະ ທາງຊອຍໃນໝູ່ບ້ານ. ກັບເຂົ້າໄປໃນງານ ໃນອັນບ້ານອັນຂອງຍາດອີກຄັ້ງໜຶ່ງເນາະ ແລ້ວເຂົ້າໄປລ່ຳລາກັນ. ຕົງນີ້ຍັງເປັນບ້ານນາຊູຢູ່ເດີ້ທຸກຄົນ. ບ້ານຜູ້ເສຍຊີວິດເນາະ ກໍຄືພີ່ອ້າຍ. ເພິ່ນເປັນສັກເປັນພີ່ອ້າຍເນາະ ເກີດອຸບັດຕິເຫດນຳເພິ່ນ. ຮູ້ແຕ່ວ່າເພິ່ນຂັບລົດອອກມາຈາກບ້ານເພິ່ນເນາະ. ບ້ານເພິ່ນກໍບໍ່ຫ່າງຈາກທາງຖະໜົນໃຫຍ່ປານໃດເນາະ. ຂອບຄຸນທຸກກຳລັງໃຈທີ່ ຂົ້າມາຊົມຄລິບເດີ. ຂອບຄຸນມາກມາຍ ຂອບຄຸນທຸກກຳລັງໃຈທີ່ເຂົ້າມາສົ່ງກຳລັງໃຈ. ຂອບຄຸນ ຂອບຄຸນມາກມາຍ.